ໃນວັນທີ 3 ທັນວາ 2025 ຜ່ານມານີ້ ຢູ່ທີ່ຫ້ອງຮັບແຂກ ຫ້ອງວ່າການເມືອງໄຊຈຳພອນ, ສະຫາຍ ຫງວຽນ ແທງດົງ ເລຂາພັກຕາແສງ ປະທານສະພາຕາແສງເຮືອງເຊິນ ແຂວງຮ່າຕິງ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນ ແລະ ກະຕ່າດອກໄມ້ເຂົ້າອວຍພອນຄະນະພັກ ຄະນະນຳເມືອງໄຊຈຳພອນ ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງທ່ານປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ໂດຍການຕ້ອນຮັບຢ່າງອົບອຸ່ນຂອງສະຫາຍ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍຄະນະ. ໃນໂອກາດດັ່ງກ່າວ, ສະຫາຍ ຫງວຽນ ແທງດົງ ເລຂາພັກຕາແສງ ປະທານສະພາຕາແສງເຮືອງເຊິນ ແຂວງຮ່າຕິງ ຍັງໄດ້ຝາກຄວາມຢ້ຽມຢາມຖາມຂ່າວ ຄວາມສາມັກຄີຮັກແພງ ມາຍັງຄະນະບໍລິຫານງານພັກເມືອງ, ສອງກຳລັງ ປກສ, ປກສ, ພະນັກງານລັດຖະກອນ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຊາວເມືອງໄຊຈຳພອນ, ພ້ອມທັງອວຍພອນໃຫ້ຄະນະພັກ, ຄະນະນຳ ແລະ ປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ພ້ອມກັນສະເຫຼີມສະຫຼອງວັນຊາດທີ 2 ທັນວາ ແລະ ວັນຄ້າຍວັນເກີດປະທານ ໄກສອນ ພົມວິຫານ ຈົ່ງດຳເນີນໄປຢ່າງມີບັນຍາກາດຄຶກຄື້ນມ່ວນຊື່ນ. ອວຍພອນໃຫ້ສາຍພົວພັນສອງພັກສອງລັດ ລາວ-ຫວຽດນາມ, ຫວຽດນາມ-ລາວ, ເວົ້າລວມເວົ້າສະເພາະ ເມືອງໄຊຈຳພອນ ແລະ ຕາແສງເຮືອງເຊິນ ແຂວງຮ່າຕິງ ໃຫ້ນັບມື້ນັບເພີ່ມພູນຄູນສ້າງໝັ້ນຍືນຕະຫຼອດໄປ.